ຂ້ອຍ ສະບາຍດີ. ສະບາຍດີ. ໜາວບໍ່? ໜາວ. ນັ່ງຜິງໄຟໜາວໂພດ. ອາກາດມັນໜາວ ບໍ່ມີເສື້ອກັນລົມກັນຝົນເດ້. ພີ່ນ້ອງ ໜາວຫຼາຍເນາະພີ່ນ້ອງ ຢູ່ໃນເຂດນີ້ ຖືວ່າເປັນເຂດທີ່ມີອາກາດໜາວ ໜາວຫຼາຍໂພດເນາະພີ່ນ້ອງ ຢູ່ປະເທດລາວໃນເຂດພາກເໜືອ. ຕອນນີ້ມັນກະຮອດເດືອນ 3 ແລ້ວເນາະພີ່ນ້ອງ ຮອດເດືອນ 3 ໃກ້ຊິຮອດເດືອນ 4 ແລ້ວເນາະ. ກຣາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ຕອນນີ້ເດີມບ່າວລາວກໍໄດ້ໄປຢູ່ໃນເຂດຊົນນະບົດເນາະພີ່ນ້ອງ ໃນພາກເໜືອຂອງປະເທດລາວເນາະພີ່ນ້ອງ. ເດີມບ່າວລາວມາຢູ່ໃນເຂດນີ້ ປ້າ ໜາວໂພດເນາະພີ່ນ້ອງ. ພໍ່ແມ່ພີ່ນ້ອງເພິ່ນໄດ້ນັ່ງຜິງໄຟເນາະພີ່ນ້ອງ ອາກາດໂຄດໜາວເລີຍພີ່ນ້ອງ. ຕອນນີ້ມັນກໍເປັນຮອດເດືອນ 3 ແລ້ວເນາະພີ່ນ້ອງ ຮອດເດືອນ 3 ອັນນ່າ ໃກ້ຊິໝົດເດືອນ 3 ແລ້ວເນາະພີ່ນ້ອງ. ແຕ່ວ່າຕອນນີ້ມັນຍັງໜາວ ອາກາດມັນຍັງໜາວແຮງຫຼາຍໂພດພີ່ນ້ອງ. ປະເທດລາວໃນພາກເໜືອເນາະພີ່ນ້ອງ ໂຄດໜາວເລີຍພີ່ນ້ອງ. ດຽວເດີມບ່າວລາວຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງ ວ່າມັນໜາວອີ່ຫຼີບໍ່ພີ່ນ້ອງ. ພໍ່ແມ່ພີ່ນ້ອງຢູ່ໃນບ້ານນີ້ເພິ່ນນັ່ງຜິງໄຟໝົດມື້ເນາະພີ່ນ້ອງ ຍ້ອນຄວາມໜາວເພິ່ນ. ເບິ່ງພີ່ນ້ອງ ມີແຕ່ຄົນນັ່ງຜິງໄຟເນາະພີ່ນ້ອງ ຍ້ອນຄວາມໜາວເນາະພີ່ນ້ອງ. ປ້າ ໂຄດໜາວເລີຍພີ່ນ້ອງ. ພຸ້ນ ຢູ່ພຸ້ນເຂົາກະນັ່ງຜິງໄຟເນາະພີ່ນ້ອງ. ມີແຕ່ຄົນນັ່ງຜິງໄຟຍ້ອນຄວາມໜາວ. ຢູ່ໃນເຂດນີ້ມັນໜາວ ແລ້ວມັນຍັງມີລົມເນາະພີ່ນ້ອງ. ວ້າ ລົມພັດໂຄດໜາວເລີຍພີ່ນ້ອງ. ເບິ່ງ ພີ່ນ້ອງເອີຍ ສະບາຍດີ. ຂ້ອຍ ສະບາຍດີ. ສະບາຍດີ. ໜາວບໍ່? ໜາວ. ນັ່ງຜິງໄຟໜາວໂພດ. ອາກາດມັນໜາວ ບໍ່ມີເສື້ອກັນລົມກັນຝົນເດ້. ພີ່ນ້ອງ ໜາວຫຼາຍເນາະພີ່ນ້ອງ ຢູ່ໃນເຂດນີ້ ຖືວ່າເປັນເຂດທີ່ມີອາກາດໜາວ ໜາວຫຼາຍໂພດເນາະພີ່ນ້ອງ ຢູ່ປະເທດລາວໃນເຂດພາກເໜືອ. ຕອນນີ້ມັນກະຮອດເດືອນ 3 ແລ້ວເນາະພີ່ນ້ອງ ຮອດເດືອນ 3 ໃກ້ຊິຮອດເດືອນ 4 ແລ້ວເນາະພີ່ນ້ອງ. ແຕ່ວ່າອາກາດມັນຍັງໜາວ ຄືປະມານເດືອນ 12 ເນາະພີ່ນ້ອງ. ປ້າ ພີ່ນ້ອງເອີຍ ຄວາມໜາວຄວາມເຢັນເນາະພີ່ນ້ອງ. ຖ້າຫາກຜູ້ໃດບໍ່ມີອັນນ່າ ເສື້ອຜ້າ ຫຼືວ່າເຄື່ອງນຸ່ງ ຄືຊິຢູ່ບໍ່ໄດ້ເນາະພີ່ນ້ອງ ເພາະວ່າອາກາດມັນໜາວໂພດພີ່ນ້ອງເອີຍ. ນັ່ງຜິງໄຟແບບນີ້ໝົດມື້ເລີຍບໍ່? ນັ່ງຜິງໄຟແບບນີ້. ໄປໃສກໍບໍ່ໄດ້ແລ້ວ ມັນໜາວໂພດນີ້. ວ້າ ພີ່ນ້ອງ ນັ່ງຜິງໄຟແບບນີ້ໝົດມື້ເນາະພີ່ນ້ອງ ຍ້ອນຄວາມໜາວ ຍ້ອນອາກາດໜາວເນາະພີ່ນ້ອງ. ໄປໃສບໍ່ໄດ້ເລີຍພີ່ນ້ອງເອີຍ ຊິໄປສວນໄປໄຮ່ກໍບໍ່ໄດ້ເນາະ ຍ້ອນຄວາມໜາວເນາະພີ່ນ້ອງ. ຍ້ອນອາກາດມັນໜາວແບບນີ້ແຫຼະພີ່ນ້ອງເອີຍ ໄປເຮັດຫຍັງບໍ່ໄດ້ແລ້ວ ອາກາດມັນໜາວໂພດພີ່ນ້ອງ. ຄັນຊິໄປຫາປູຫາປາກະຄືຊິບໍ່ໄດ້ເນາະ ຍ້ອນມັນໜາວພີ່ນ້ອງເອີຍ. ອາກາດໜາວເນາະພີ່ນ້ອງ ຢູ່ໃນເຂດຊົນນະບົດແບບນີ້ແຫຼະພີ່ນ້ອງ. ຄືຊ່ວງລະດູເດືອນ 12 ເດືອນ 1 ມັນແຮງໜາວກວ່ານີ້ພີ່ນ້ອງ ໜາວຈົນວ່າມີອັນນ່າ ຫິມະເນາະພີ່ນ້ອງ ຢູ່ໃນຫຼັງຄາເຮືອນ ຂາວໄປໝົດພີ່ນ້ອງເອີຍ ຄວາມໜາວເນາະ. ແຕ່ວ່າຕອນນີ້ມັນກະຍັງໄຄແດ່ ມັນກະຮອດເດືອນ 3 ໃກ້ຊິຮອດເດືອນ 4 ແລ້ວເນາະພີ່ນ້ອງ ມັນກະຍັງໜາວໜ້ອຍໜຶ່ງພີ່ນ້ອງ. ໜາວ ໜາວ ແຕ່ວ່າ ນັ່ງຟິງໄຟແບບນີ້ເນາະພີ່ນ້ອງ. ວ່າ ພີ່ນ້ອງເອີຍ ດຽວເດີມບ່າວຫຼ້າຊິຖ່າຍວິວແບບທາງນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ່ອນນັ້ນກະແມ່ນບ່ອນເຂົາຟິງໄຟເນາະພີ່ນ້ອງ ດັງໄຟ ແຕ່ວ່າຕອນນີ້ເຂົາເຈົ້າບໍ່ຢູ່ເນາະພີ່ນ້ອງ ບໍ່ຮູ້ວ່າເຂົາໄປໃສ. ຢູ່ໃນບ້ານນີ້ ຖ້າຢູ່ໃນຕອນກາງເວັນໃນບ້ານນີ້ ຖ້າບໍ່ມີໄຟຢູ່ບໍ່ໄດ້ເນາະພີ່ນ້ອງ ມັນໜາວໂພດພີ່ນ້ອງເອີຍ ຖ້າບໍ່ມີໄຟຢູ່ບໍ່ໄດ້ແຫຼະພີ່ນ້ອງ ມືຕີນຈົນເຢັນໝົດ. ຈຳເປັນຕ້ອງໄດ້ດັງໄຟເນາະ ດັງໄຟແລ້ວກໍຟິງມັນ ເພື່ອໃຫ້ມັນອຸ່ນເນາະພີ່ນ້ອງ. ຢູ່ໃນບ້ານນີ້ຖ້າບໍ່ມີໄຟນີ້ ໂອ້ ຢູ່ບໍ່ໄດ້ແຫຼະພີ່ນ້ອງເອີຍ ໃນຕອນກາງເວັນເນາະພີ່ນ້ອງ. ລະຫວ່າງໃນຕອນກາງຄືນກໍປາແຮງໜັກເນາະພີ່ນ້ອງ ຄວາມໜາວຄວາມເຢັນຂອງມັນ. ເບິ່ງ ເດັກນ້ອຍຮ້ອງໄຫ້ເນາະພີ່ນ້ອງ ຍ້ອນຄວາມໜາວພີ່ນ້ອງເອີຍ ໂຄດໜາວເລີຍພີ່ນ້ອງ. ເດັກນ້ອຍຜູ້ໃຫຍ່ ຜູ້ໃດກະນຸ່ງເສື້ອກັນໜາວໝົດທຸກຄົນເນາະພີ່ນ້ອງ ຍ້ອນມັນໜາວພີ່ນ້ອງເອີຍ ຍ້ອນຄວາມໜາວຂອງມັນເນາະ. ປາດໂທ້ ໜາວຈັດ ໜາວຈັດພີ່ນ້ອງ. ມັນໜາວແລ້ວມັນມີລົມແຮງເນາະພີ່ນ້ອງ ເບິ່ງ ລົມເຢັນໆ ພີ່ນ້ອງ. ເບິ່ງ ໃບໄມ້ຈົນສັ່ນເບິດ ໂຄດມີລົມຫຼາຍເລີຍພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງເອີຍ ຢູ່ໃນພູໃນຜາເນາະພີ່ນ້ອງ ມັນມີລົມແບບນີ້ແຫຼະພີ່ນ້ອງ. ເອົານະພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງ. ໜາວຫຼາຍ ໜາວຫຼາຍ ດຽວເດີມບ່າວລາວຊິໄປຟິງໄຟກ່ອນເນາະພີ່ນ້ອງ ບໍ່ໄຫວແລ້ວ ໜາວ.